ສຸກສະບາຍດີພີ່ນ້ອງ, ມື້ນີ້ກະພາພີ່ພານ້ອງເຂົ້າມາຫຼິ້ນບ້ານລະຫານາມເນາະພີ່ນ້ອງເນາະ. ກະພາພີ່ພານ້ອງມາຫຼິ້ນບ້ານລະຫານາມ ມາຫຼິ້ນຮ້ານຫຼານສາວ ເປີດຮ້ານອາຫານເນາະພີ່ນ້ອງ ຄືຮ້ານຕາມສັ່ງເນາະພີ່ນ້ອງເນາະ. ກໍເລີຍວ່າພາພີ່ພານ້ອງເຂົ້າມາເບິ່ງເນາະພີ່ນ້ອງເນາະ ຢູ່ເຂດບ້ານລະຫານາມນີ້ແຫຼະພີ່ນ້ອງ. ໄປ ເລາະເບິ່ງບັນຍາກາດຮອບໆຮ້ານກັນເນາະພີ່ນ້ອງເນາະ. ໄປ ກະພີ່ນ້ອງເນາະ ມາຮອດແລ້ວບັດນີ້ ມາຫຼິ້ນລະຫານາມພີ່ນ້ອງ ຢູ່ເຮືອນເຈົ້າຂອງໄອ້ວົງດົນຕີ ນ້ອງນ້ຳມົນເນາະພີ່ນ້ອງເນາະ. ນ້ອງນ້ຳມົນເກົ່າແຕ່ກີ້ເນາະພີ່ນ້ອງເນາະ ຄືຈັນເອ ຄືເສຍເອ ຈັນເອເນາະພີ່ນ້ອງເນາະ ທີ່ເປັນເຈົ້າຂອງຂອງນ້ອງນ້ຳມົນເກົ່າ. ເພິ່ນກະມາຢູ່ພີ້ລະ ບ້ານລະຫານາມພີ່ນ້ອງ. ນີ້ກະເຮືອນບ້ານເໜືອເພິ່ນ ບ້ານໃຕ້ເພິ່ນກະໝ່ອງເຮົາໄປແຕ່ກີ້ນັ້ນ ຖ່າຍໃຫ້ພີ່ໃຫ້ນ້ອງໄດ້ເຫັນວ່າເຮົາໄດ້ໄປໝ່ອງບ້ານໃຕ້ ໝ່ອງເພິ່ນຍ້ອມ ຍ້ອມຫຍັງເນາະ ລືມເຫັນ ໝ່ອງຍ້ອມຜ້າຍ້ອມຄາມເນາະພີ່ນ້ອງເນາະ ຢູ່ບ້ານໃຕ້ເນາະພີ່ນ້ອງເນາະ. ນີ້ກະຢູ່ບ້ານເໜືອ ເຮືອນບ້ານເໜືອຂອງເພິ່ນ. ກະພໍດີຫຼານສາວພີ່ນ້ອງ ກະເລີຍມາເປີດຮ້ານກິນດື່ມພີ່ນ້ອງ ຮ້ານກິນດື່ມ ຄືຮ້ານອາຫານຕາມສັ່ງພີ່ນ້ອງນີ້ເນາະ. ຕອນນີ້ແຂກກະບໍ່ທັນມາ ເພິ່ນວ່າຕອນນີ້ ຊ່ວງນີ້ແຂກຍັງອາບນ້ຳຢູ່. ມື້ຄືນນີ້ຈົນເມື່ອຍພຸ້ນລະ ຂາຍກະໄດ້ ຂາຍອາຫານຕາມສັ່ງ ກະມີພວກຜັດຫັ້ນຜັດນີ້. ດຽວເຮົາຈະໄປເບິ່ງເມນູມັນເນາະພີ່ນ້ອງເນາະ ວ່າມີຫຍັງແດ່ ພີ່ນ້ອງເນາະ. ອາຫານນີ້ແຫຼະ ເຂົ້າມາໃນຊອຍນີ້ເນາະ ຮ້ານອາຫານຕາມສັ່ງ. ເພາະວ່າຊ່ວງນີ້ຈ້າກໍມາແຕ່ຊ້ອມເນາະພີ່ນ້ອງເນາະ ຊ້ອມຫາກໍແລ້ວ ຫວ່າງຄ່ຳນີ້ ຊ້ອມວັນແລກເນາະພີ່ນ້ອງເນາະ. ກໍເລີຍວ່າມານີ້ ຊ້ອມກໍໄປງານວັນທີ 24 ຢູ່ວັດໃຫຍ່ລັດຕະນະລາສີ ວັດປາກຊ່ອງນີ້ພີ່ນ້ອງ ຄືວັດໃຫຍ່ເນາະພີ່ນ້ອງເນາະ. ວັນທີ 26 ກໍໄປບ້ານລຳພັນພຸ້ນລະ ທາງສຸຍພຸ້ນລະພີ່ນ້ອງ. ວັນທີ 28 ກໍມາທາງກຸ່ມເກົ່ານາຄຳນົນເນາະພີ່ນ້ອງເນາະ. ກໍຢູ່ປະມານນີ້ ນີ້ແຫຼະ ເຂົ້າມາໃນຮ້ານກໍຢູ່ປະມານນີ້ພີ່ນ້ອງເນາະ. ນີ້ຢູ່ປະມານນີ້ແຫຼະ ນີ້ລາຍການອາຫານກໍຢູ່ໃນນີ້ແຫຼະພີ່ນ້ອງເນາະ. ຂາຍພວກຕຳພວກຜັດ ໂອ້ຍ ພີ່ນ້ອງເອີຍ ຄັກ ສູດມາແຕ່ກຸງເທບວ່າຊັ້ນ ໄປຮຽນມາແຕ່ກຸງເທບ ກໍເລີຍມາເປີດຮ້ານຢູ່ພີ້ນະພີ່ນ້ອງເນາະ. ນີ້ກະເປັນນ້ຳຊຸບ ນ້ຳຊຸບເນາະພີ່ນ້ອງເນາະ. ນ້ຳຊຸບເພິ່ນແຊບ ເພິ່ນວ່າບໍ່ມີເຄັມ ເຖິງຊິບົກລົງໄປກໍບໍ່ເຄັມ ບໍ່ຂ້ອນກົ້ນກໍບໍ່ເຄັມເນາະພີ່ນ້ອງເນາະ. ເຂົ້າມາໃນຮ້ານກໍຢູ່ປະມານນີ້ ຢູ່ພາຍໃນຮ້ານກໍຢູ່ປະມານນີ້ເນາະພີ່ນ້ອງເນາະ. ທາງໜ້ານີ້ກໍຊິຂາຍປະເພດເຄື່ອງກິນ ຄົວກິນເນາະພີ່ນ້ອງເນາະ. ທາງເຂົ້າໄປທາງໃນກໍເຫັນເປັນກະສອບກະສອບ ແລ້ວກໍຊິເປັນໝີ່ ເປັນຝ້າຍ ຢູ່ປະມານນີ້. ກໍຢູ່ປະມານນີ້ ເຄື່ອງຂາຍຂອງຊຳ ຂອງຊຳເນາະພີ່ນ້ອງເນາະ ຕົວນີ້ເນາະ. ຂາຍຂອງຊຳກໍຢູ່ປະມານນີ້ ກໍມີໂຕະນັ່ງຢູ່ປະມານນີ້ ນັ່ງໜຶ່ງຊຸດ ຢູ່ຂ້າງໃນ ຂ້າງນອກກໍສອງຊຸດເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ລາຍການອາຫານກໍຊິຢູ່ໃນນີ້ລະພີ່ນ້ອງ ນີ້ ນີ້ລະ ລາຍການອາຫານກໍມີຕຳທະເລ ຕຳຫັ້ນ ຕຳນີ້ ຕຳປະເພດຕຳນະພີ່ນ້ອງເນາະ ກໍປະມານນີ້. ຕົວນີ້ກໍຊິມີລິ້ນຍ່າງ ຄໍໝູຍ່າງ ເນື້ອຍ່າງ ມາມ່າ ຍຳທອດ ລູກຊິ້ນ ຜັດຄະນ້າໝູກອບ ຄືຜັດຄະນ້າໝູກອບນັ້ນແຫຼະເນາະພີ່ນ້ອງເນາະ. ກໍຢູ່ປະມານນີ້ ຢູ່ປະມານນີ້ ລາຍການອາຫານເມນູພີ່ນ້ອງເນາະ ກໍຢູ່ປະມານນີ້. ນີ້ກໍຊິປະມານນີ້ ມາກະມານັ່ງຫຼິ້ນຊິນໆໄດ້ຄືກັນ ອັນນີ້ກໍໄດ້ເນາະພີ່ນ້ອງເນາະ. ນັ່ງຊິວຫຼິ້ນໄດ້ ນັ່ງຫຼິ້ນໄດ້. ຂີ້ຕາເວັນກຳລັງຕົກດິນພີ່ນ້ອງ ພຸ້ນເນາະ ພຸ້ນ ຕາເວັນກຳລັງຕົກດິນເນາະພີ່ນ້ອງເນາະ. ກໍຢູ່ປະມານນີ້ ຂີ້ຕາເວັນກຳລັງຕົກດິນ. ໜ້າຮ້ານເນາະພີ່ນ້ອງເນາະ ເຂົ້າມາທາງຊອຍທາງນີ້ເນາະພີ່ນ້ອງນະ ຢູ່ປະມານນີ້. ແຕ່ວ່າຕອນນີ້ນະ ອາກາດກໍເລີ່ມເຢັນແລ້ວເດ້ພີ່ນ້ອງເອີຍ ຄ່ຳມາກໍເລີ່ມເຢັນແຫຼະ ເລີ່ມເຢັນໆແນວໃດບໍ່ຈັກ ເພາະຕອນເຊົ້າ ຕອນເຊົ້ານັ້ນກໍຊິເປັນອາກາດຮ້ອນພີ່ນ້ອງ ຕອນທ່ຽງຝົນຕົກ ວ່າມາຮ້ອນ ຕອນແລງເພາະວ່າໜາວພີ່ນ້ອງ ເປັນວ່າມື້ໜຶ່ງນັ້ນ ມີຢູ່ສາມລະດູ. ຮ້ອນ ຝົນ ໜາວ ຢູ່ປະມານນີ້ເນາະພີ່ນ້ອງເນາະ. ແຕ່ວ່າເຂົ້າມາໃນຊອຍນີ້ກໍຊິເຂົ້າມາເຫັນຢູ່ປະມານນີ້ເນາະພີ່ນ້ອງເນາະ. ໝູ່ບ້ານລະຫານ້ຳນີ້ຊິບ້ານໃຫຍ່ເດ້ພີ່ນ້ອງ ເປັນທີ່ຄືວ່າແຕ່ກ່ອນ ເມື່ອກ່ອນເຄີຍເປັນເມືອງລະຫານ້ຳ ປາກຊ່ອງເມືອງລະຫາ ອີ່ຫຍັງປະມານນີ້ແຫຼະ. ແຕ່ວ່າ ແຕ່ວ່າຢູ່ໄອ້ບ້ານລະຫານີ້ຊິເປັນຜູ້ໄທເດີພີ່ນ້ອງເດີ ເປັນເຜົ່າຜູ້ໄທເນາະພີ່ນ້ອງເນາະ. ຍ້າຍມາທາງລຳເຊ ແຕ່ເຊໂປນພຸ້ນເລີຍພີ່ນ້ອງ ຍ້າຍຫຍັບລົງມາ ຫຍັບລົງມາ ກໍມີໝ່ອງຢູ່ກໍມາຢູ່ນີ້ເນາະພີ່ນ້ອງເນາະ. ພວກອື່ນກໍຍ້າຍລົງໄປຈົນໄປຮອດພຸ້ນເລີຍ ບ້ານຜາຂາ ເປີຍຂາວ ກໍຜູ້ໄທຄືກັນພີ່ນ້ອງ ກໍຍ້າຍລົງໄປສຸດຢູ່ຫັ້ນ ຕາມລາຍ ໄອ້ສາຍນ້ຳເຊຂອງເຊບັ້ງຫຽງນະເນາະພີ່ນ້ອງເນາະ ກໍເປັນຜູ້ໄທໄປສຸດຢູ່ຫັ້ນ. ນີ້ແຫຼະພີ່ນ້ອງ ເຮືອນເພິ່ນກໍຢູ່ປະມານນີ້ພີ່ນ້ອງເນາະ ເຮືອນກໍຢູ່ປະມານນີ້. ໄປເບິ່ງກຸກເພິ່ນກຳລັງເຮັດກິນ ກຳລັງຜັດກະເພົາ ມາຜັດກະເພົາສູ່ກິນ. ນີ້ພີ່ນ້ອງ ມາໄດ້ພີ່ນ້ອງ ນີ້ຄືຫຼານເຂີຍ ຄືຊ່າງກຸກອອຍວ່າຊັ້ນເຖາະ ເຮັດກັບເຂົ້າພີ່ນ້ອງ ເຮັດກັບເຂົ້າເກັ່ງ ເປັນເນາະພີ່ນ້ອງເນາະ. ກໍມີຜູ້ນີ້ລະ ກະເພົາ ກະເພົາໝູແມ່ນບໍ່? ກະເພົາໝູພີ່ນ້ອງ ຫອມຫວນຊວນກິນ ຮັບປະທານຈິງໆ ເນາະພີ່ນ້ອງເນາະ. ນ້ຳຊຸບລົດເດັດຢູ່ນີ້ເນາະພີ່ນ້ອງເນາະ ມີນ້ຳຊຸບລົດເດັດ. ໂອ້ຍ ແຂກກໍເລີ່ມມາແລ້ວພີ່ນ້ອງເນາະ ແຂກເພິ່ນກໍເລີ່ມເຂົ້າຮ້ານ ມີໝ່ອງ ມີໝ່ອງໄຕ້ໄຟເດ້. ກຳລັງແຊບ ແຂກເພິ່ນກະກຳລັງມາເນາະພີ່ນ້ອງເນາະ ກຳລັງເຂົ້າມາ ຄືວ່າແຫຼະ ຍາມກາງເວັນກະເຮັດວຽກເຮັດງານ ຕອນແລງມາກະອາບນ້ຳອາບໃນ ກະຈັ່ງຄ່ອຍມາກິນເຂົ້າກິນນ້ຳຢູ່ປະມານນີ້ພີ່ນ້ອງ ເອີ້ນວ່ານັ່ງຊິນ ນັ່ງຫຼິ້ນໆ ນັ່ງຄຸຍກັນໄດ້ເນາະພີ່ນ້ອງເນາະ. ນີ້ລະ ຢູ່ປະມານນີ້ເນາະພີ່ນ້ອງເນາະ ບັນຍາກາດຢູ່ໃນຮ້ານກໍລວມໆກັນຢູ່ປະມານນີ້ ເພາະວ່າກໍມີໂຕະໃຫ້ນັ່ງພີ່ນ້ອງເນາະ. ນີ້ລະພີ່ນ້ອງ ແຕ່ວ່າກໍຢູ່ໃນນີ້ລະ ບ້ານລະຫານ້ຳນີ້ລະພີ່ນ້ອງເນາະ ລະຫານ້ຳກັບລະຫາໂຄກນີ້ໄກກັນຢູ່ເດ້ພີ່ນ້ອງ ປະມານ 4 ເຖິງ 5 ຫຼັກ 5 ກິໂລ. ແຕ່ວ່າລະຫາໂຄກກໍຊິເປັນສຳນຽງແນວໜຶ່ງ ເວົ້າສຳນຽງແນວໜຶ່ງ ຖ້າວ່າມາເປັນຢູ່ລະຫານ້ຳກໍຊິເວົ້າອີກສຳນຽງໜຶ່ງເນາະພີ່ນ້ອງເນາະ ເວົ້າສຳນຽງບໍ່ຄືກັນ ໂຕນີ້ ວ່າລະຫານ້ຳນີ້ຊິເປັນຜູ້ໄທເນາະພີ່ນ້ອງເນາະ ຄືກັນກັບບ້ານຈ່າ ຄືກັນ ບ້ານຈ່ານີ້ກໍເປັນຜູ້ໄທຢູ່ພີ່ນ້ອງ ແຕ່ວ່າຜູ້ໄທຄົນລະແນວ ເວົ້າຕ່າງສຳນຽງກັນກັບໄອ້ບ້ານລະຫານ້ຳ ສຳນຽງແນວໜຶ່ງອີກເນາະພີ່ນ້ອງເນາະ ກໍຄົນລະແນວເນາະພີ່ນ້ອງເນາະ ຜູ້ໄທຫຍັງກໍຄົນລະແນວ. ນີ້ແຫຼະພີ່ນ້ອງ ເຂົ້າມາກໍຢູ່ ເຂົ້າມາໃນຊອຍ ເຂົ້າມາຮອດບ້ານລະຫານ ເຂົ້າມາໃນຊອຍຮ້ານລອຍແຫຼເນາະພີ່ນ້ອງເນາະ ລອຍແຫຼພາຄາມ ເພິ່ນກໍຢູ່ປະມານນີ້ ນີ້ລະຮ້ານກໍຢູ່ປະມານນີ້ເນາະພີ່ນ້ອງເນາະ. ແຕ່ວ່າກໍຝາກພີ່ຝາກນ້ອງໄວ້ເດີ ວັນທີ 24 ເດີພີ່ນ້ອງເດີ ຢູ່ວັດໃຫຍ່ລັດຕະນະລາສີ ຄືວັດປາກຊ່ອງເນາະພີ່ນ້ອງເນາະ ວັນທີ 24 ງານ ດຽວຈານລອຍເພິ່ນຊິໄດ້ໄລຟ໌ສົດໃຫ້ພີ່ນ້ອງໄດ້ເບິ່ງທາງເພຈຈານລອຍເນາະພີ່ນ້ອງເນາະ ທາງເພຈຈານລອຍ ແລ້ວກະວັນທີ 26 ເຮົາກໍຊິຍ້າຍໄປບ້ານລຳພັນ ຢູ່ທາງສຸຍພຸ້ນແຫຼະເນາະພີ່ນ້ອງເນາະ ທາງສຸຍ ແລ້ວກະ 28 ຊິຍ້າຍກັບມາທາງປາກຊ່ອງຄືເກົ່າ ຢູ່ທາງປາກຊ່ອງຄືເກົ່າ ກໍຄືບ້ານນາຄຳນົນ. ນີ້ພີ່ນ້ອງ ນີ້ພີ່ນ້ອງ ນີ້ ຈານບັກໃຫຍ່ເລີຍພີ່ນ້ອງ ນີ້ ນີ້ພີ່ນ້ອງ ກະເພົາໝູສົດ ນີ້ເນາະພີ່ນ້ອງເນາະ ສັ່ງໄດ້ເດີ ໃຜຢາກໄດ້ ສັ່ງໄດ້ວ່າຊັ້ນເນາະພີ່ນ້ອງເນາະ ສົ່ງເຖິງທີ່ຄືກັນ ນີ້ກໍໄດ້ ກໍຢູ່ປະມານນີ້. ໂອເຄ ນີ້ເສຍເພິ່ນກຳລັງມາເນາະພີ່ນ້ອງເນາະ ນີ້ກຳລັງມາຮອດ. ກໍຊິປະມານນີ້ເນາະພີ່ນ້ອງເນາະ. ກໍມາທຸລະນັ້ນແຫຼະພີ່ນ້ອງ ມາແຕ່ທຸລະ ກໍຢູ່ປະມານນີ້ ເພາະວ່າຮ້ານມັນກໍຢູ່ປະມານນີ້ເນາະພີ່ນ້ອງເນາະ ຮ້ານກໍຢູ່ປະມານນີ້. ໂອເຄ ເອົາສ່ຳນີ້ສາກ່ອນເນາະພີ່ນ້ອງເນາະ. ເນາະພີ່ນ້ອງເນາະ ຄລິບນີ້ກໍຊິສະຫຼຸບໄວ້ສ່ຳນີ້ສາກ່ອນ. ຂໍຂອບໃຈໄປທາງ FC ບໍ່ວ່າຝັ່ງລາວ ແລະ ຝັ່ງໄທເນາະພີ່ນ້ອງເນາະ ທີ່ຢູ່ ກທມ ຫຼືຢູ່ຕ່າງປະເທດ. ຄລິບນີ້ສະຫຼຸບໄວ້ສ່ຳນີ້ສາກ່ອນ. ພີ່ນ້ອງ ຢ່າເຈັບຢ່າຈົນ ສຸກໃຈສຸກກາຍ ສຸກສຳບາຍດີ.